ໃນພິທີດັ່ງກ່າວນີ້ກະໄດ້ ສາມຄັ້ງເດີ ສາທຸ ສາທຸ ອະນຸໂມທາມິ ເບິ່ງເລີກເນາະ ເບິ່ງເລີກ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສາ ເຈົ້າເມືອງໄດ້ລັນຄ້ອງ ທາງກຽດຈະເລີນພອນ ອັນເມືອງໄດ້ກ່າວຄຳຊື່ນຊົມໂມທະນາຍິນດີນຳເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມທີ່ມາຮ່ວມໃນງານຍົກຍອດຊ່ອຟ້ານີ້ທັງໝົດ. ຕໍ່ໄປຈະເລີນພອນທ່ານເຈົ້າເມືອງໄດ້ໃຫ້ຄຳຊື່ນຊົມໂມທະນາເນາະ ຂໍຈະເລີນພອນ. ຂໍນ້ອມນະມັດສະການພະເຖລານຸເຖລະ ຂໍຮຽນບັນດາທ່ານການນຳ ຂັ້ນເມືອງ ຂັ້ນບ້ານ ພໍ່ແມ່ປະຊາຊົນທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ນັບວ່າເປັນໂອກາດດີ ເປັນມື້ທີ່ມີສິລິມຸງຄຸນ ເປັນມື້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍບໍ່ພໍເທົ່າໃດມື້ຜ່ານມານີ້ ແລະ ກໍເປັນມື້ທີ່ວ່າຮ່ວມຈິດຮ່ວມໃຈພໍ່ແມ່ປະຊາຊົນ ທັງໃຕ້ທັງເໜືອ ທັງໃກ້ ແລະ ໄກ ມາຮ່ວມກັນສ້າງສິ່ງທີ່ມີຄວາມໝາຍຄວາມສຳຄັນ ທີ່ເປັນເອກະລັກໃຫ້ແກ່ວັດຂອງພວກເຮົາ ນະ ທີ່ນີ້ນີ້ເນາະ. ການເຮັດບຸນດັ່ງກ່າວ ສະແດງໃຫ້ເຫັນເຖິງຄວາມສະໝານສາມັກຄີ ຄວາມເປັນຈິດໜຶ່ງໃຈດຽວກັນ ຄວາມເສຍສະຫຼະເພື່ອຜົນປະໂຫຍດສ່ວນລວມ ເພື່ອພຸດທະສາສະໜາ ເພື່ອວັດວາອາຮາມ ບ່ອນສັງລວມຈິດໃຈຂອງອອກຕົນຍາດໂຍມຜູ້ນັບຖືສາສະໜາທັງຫຼາຍເນາະ. ມື້ນີ້ເປັນວ່າມື້ທີ່ມີສຸດທີ່ມີຄວາມໝາຍສຳຄັນ ເປັນບັນຍາກາດສົດຊື່ນມ່ວນຊື່ນ ເຫັນທຸກຄົນມີໃບໜ້າໃບຕາຍິ້ມແຍ້ມແຈ່ມໃສ ປະກອບສ່ວນດ້ວຍຄວາມຮັກຄວາມແພງ ມາເຮັດບຸນດ້ວຍຈິດດ້ວຍໃຈແທ້ໆ ແລະ ຫວັງຢ່າງຍິ່ງວ່າຈະບໍ່ເປັນຄັ້ງສຸດທ້າຍ ຍັງຈະມີຫຼາຍໆຄັ້ງ ເພື່ອຈະປະກອບສ່ວນສ້າງສາພັດທະນາວັດວາອາຮາມ ກໍຄືພັດທະນາພື້ນຖານໂຄງລ່າງພາຍໃນບ້ານ ພາຍໃນເມືອງຂອງພວກເຮົາເນາະ. ຫຼັງຈາກສ້າງສາພັດທະນາວັດວາອາຮາມແລ້ວ ຕໍ່ໄປກໍມີທາງດ້ານໂຮງຮຽນ ໂຮງໝໍ ສຸກສາລາ ຖະໜົນຫົນທາງ ຝາຍກັ້ນນ້ຳອື່ນໆ ເພື່ອເຮັດຫຍັງ? ເພື່ອໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນເຮົານີ້ໄດ້ຮັບການພັດທະນາດີຂຶ້ນ. ເມື່ອດີຂຶ້ນ ເສດຖະກິດກໍດີຂຶ້ນ ພວກເຮົາກໍຢູ່ກັນໂດຍສັນຕິ ເປັນມິດຕະພາບ ການຮ່ວມມືເພື່ອຜົນປະໂຫຍດຄວາມສຸກຂອງມວນມະນຸດຂອງພວກເຮົາເນາະ. ນະໂອກາດສຸດທີ່ມີຄວາມໝາຍຄວາມສຳຄັນນີ້ ຂໍອວຍໄຊໃຫ້ພອນພະອາຈານທຸກທ່ານ ພ້ອມການນຳຂັ້ນເມືອງ ຂັ້ນບ້ານ ພີ່ນ້ອງອອກຕົນຍາດໂຍມທັງຫຼາຍ ນະທີ່ນີ້ນີ້ ຈົ່ງມີແຕ່ສຸຂະພາບເຂັ້ມແຂງ ຢູ່ດີມີແຮງ ນຶກສິ່ງໃດປາດຖະໜາສິ່ງໃດ ໄດ້ສົມມັກສົມປາດຖະໜາ ເງິນໄຫຼນອງທອງໄຫຼມາ ວາສະໜາຫຼັ່ງໄຫຼເຂົ້າມາ ຂໍໃຫ້ຈະເລີນຈະເລີນຮຸ່ງເຮືອງທຸກຜູ້ທຸກຄົນເທີ້ນ ສາທຸ. ການປະກອບຄຳຄິດເຫັນ ຊື່ນຊົມໃນການຕັກນ້ຳທຳບຸນ ໂດຍທ່ານເຈົ້າເມືອງ ເມືອງອຸທຸມພອນ ກໍໄດ້ສຳເລັດເສັດສິ້ນ ກໍຂໍສະແດງຄວາມຂອບອົກຂອບໃຈມາຍັງທ່ານເຈົ້າເມືອງ ເມືອງອຸທຸມພອນ ທີ່ໄດ້ຖືເປັນກຽດຂຶ້ນມາປະກອບຄຳຄິດເຫັນ ຍ້ອງຍໍສັນລະເສີນ ຢູ່ໃນຄຸນງາມຄວາມດີຂອງອອກຕົນຍາດໂຍມ ແລະກະຄຸນງາມຄວາມດີຂອງພໍ່ແມ່ຄູບາອາຈານ ທີ່ໄດ້ນຳໜ້າພາທາງອອກຕົນຍາດໂຍມໃນການບູລະນະປະຕິສັງຂອນ ສ້າງສາວັດວາພະພຸດທະສາສະໜາ. ເອົາ ຜູ້ໃດຢາກປ່ອນຖົງ ຍອດຊ່ອຟ້າຊຸດທີສາມ ອອກຕົນຍາດໂຍມເນາະ ມີທັງໝົດຍອດຊ່ອຟ້າຢູ່ເທິງສາລາໂຮງທຳນີ້ ກໍມີຈຳນວນຢູ່ເຈັດຍອດພໍດີ ບໍ່ອອກແມ່ອອກເນາະ. ເອົາ ກະຊຸດທີສາມ ຍອດຊ່ອຟ້າກະກຳລັງຈະໄດ້ຂຶ້ນສູ່ສາລາໂຮງທຳ ສະນັ້ນລໍຖ້າອີກຈັກໜ້ອຍ ອອກຕົນຍາດໂຍມ ເພື່ອລໍຖ້າຄວາມ ນາຍຊ່າງຂອງໄທເຮົາ ທີ່ຈະໄດ້ເຮັດພິທີດັ່ງກ່າວນີ້ໃຫ້ມີຄວາມຈົບງາມ ຄົບຖ້ວນຄັກໆເນາະ ພໍ່ອອກແມ່ອອກເນາະ ເພື່ອວ່າກ່ອນຈະໄດ້ເປັນເຈົ້າພາບ ເຈົ້າສັດທາຍອດຊໍ່ຟ້າ ກ່ອນຈະໄດ້ທຳພິທີຍົກຍອດຊໍ່ຟ້າດັ່ງກ່າວນີ້ ທັງພໍ່ແມ່ຄູບາອາຈານ ພ້ອມດ້ວຍການນຳຂັ້ນບ້ານ ອອກຕົນຍາດໂຍມຂອງໄທເຮົາ ກໍອາດຈະມີຄວາມກຽມພ້ອມ ຄວາມພ້ອມພຽງໜ້າ ຫຼືວ່າກຽມງານດັ່ງກ່າວນີ້ຫຼາຍມື້ຫຼາຍວັນພໍສົມຄວນເນາະ ພໍ່ອອກແມ່ອອກເນາະ. ໄທເຮົາກະຜູ້ໃດມາຮ່ວມກະໃຫ້ມີຄວາມດີອົກດີໃຈ ພູມອົກພູມໃຈນຳກັນເດີ ອອກຕົນຍາດໂຍມເດີ. ຍອດ ຖ້າວ່າພ້ອມແລ້ວກະໄດ້ສົ່ງສັນຍານມາທາງພໍ່ແມ່ຄູບາອາຈານເດີ. ສຳລັບຍອດທີຫ້າ ຍອດທີຫົກ ຍອດທີເຈັດ ຜູ້ໃດບໍ່ທັນໄດ້ປ້ອນຖົງປ້ອນໄຖ່ກະປ້ອນໄວ້ເດີ ພໍ່ອອກແມ່ອອກເດີ. ຜູ້ໃດບໍ່ທັນໄດ້ປ້ອນກະປ້ອນໄວ້ເນາະ ເພາະວ່າຍອດທີສອງ ຍອດທີສາມ ຍອດທີສີ່ຂຶ້ນແລ້ວ ໄທເຮົາກະຕຽມຍອດທີຫ້າ ຍອດທີຫົກ ຍອດທີເຈັດເລີຍ ອອກຕົນຍາດ ເກືອບ 4 ໂມງເນາະ ເກືອບ 4 ໂມງ. ໄຊຍັນໂຕ ຂ້ານ້ອຍ ມົນຍະທານ ໄຊຍັນໂຕ ຍະທານ. ໄຊຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິໄຊໂຍ ໂຫຫິ ໄຊຍະສຸ ໄຊຍະມັງຄະເລ ອະປະລາ ພັນລັງເກ ສີເສ ປະທະວິ ໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ຕິ ສຸນະຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມັງ ຈາເຣສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກະຕະວານະ ລະພັນຕະເຕ ປະທັກຂິເນ. ເຈົ້າສັດທາຍອດຊໍ່ຟ້າເນາະ ຊຸດທີສອງນີ້ ກະການເປັນປະມຸກປະທານໃນການຍົກຍອດຊໍ່ຟ້າ ກະເຊີນການນຳຂັ້ນເມືອງເນາະ ການນຳຂັ້ນເມືອງ ຕໍ່ດ້ວຍເຈົ້າພາບ ເຈົ້າສັດທາຍອດຊໍ່ຟ້າ ແລະ ອອກຕົນຍາດໂຍມມວນຊົນທົ່ວໄປ ຮ່ວມຍົກຍໍຍອດຊໍ່ຟ້າດັ່ງກ່າວນີ້ນຳກັນເນາະ. ເອົາ ຍອດຊໍ່ຟ້າ ຍອດທີສອງ ຍອດທີສາມ ຍອດທີສີ່ ກຳລັງຈະຂຶ້ນແລ້ວ ອອກຕົນຍາດໂຍມເນາະ ກຳລັງຈະຂຶ້ນແລ້ວ ເຊີນນາຍຊ່າງ ອີກສາມຍອດ ອີກສາມຍອດນັ້ນ ເທື່ອທີສາມເດີ ເອົາໄວ້ບ່ອນເກົ່າກ່ອນເນາະ. ຖືວ່າຊຸດສຸດທ້າຍ ພໍ່ອອກແມ່ອອກ ຖ້າວ່າພ້ອມແລ້ວກະໃຫ້ສົ່ງສັນຍານມາທາງພໍ່ແມ່ຄູບາອາຈານເດີ ຖ້າວ່າພ້ອມແລ້ວ ສົ່ງສັນຍານມາທາງພໍ່ແມ່ຄູບາອາຈານ. ເອົາ ອອກຕົນຍາດໂຍມ ຊາວພຸດທະບໍລິສັດທັງຫຼາຍ ຕຽມຈິດຕຽມໃຈປະນົມມື ທຳຈິດໃຈໃຫ້ດີ ທຳຈິດໃຈໃຫ້ເປັນບຸນເປັນກຸສົນ ຊື່ນຊົມໂມທະນານຳເຈົ້າພາບເຈົ້າສັດທາ ນຳພໍ່ແມ່ຄູບາອາຈານ ນຳອອກຕົນຍາດໂຍມໄທເຮົາທັງໝົດ ຜູ້ມາຮ່ວມຍົກຍອດຊໍ່ຟ້າດັ່ງກ່າວນີ້ ໃຫ້ໄດ້ບຸນຫຼາຍໆນຳກັນເນາະ ພໍ່ອອກແມ່ອອກເນາະ. ເອົາ ພ້ອມແລ້ວບໍ່? ພ້ອມຫຼືຍັງ? ໜຶ່ງ ຍົກມື ພໍ່ອອກແມ່ອອກ ຕັ້ງໃຈດີໆ ໄດ້ບຸນນຳກັນໝົດທຸກຄົນເດີ. ສອງ ສອງໝົດແລ້ວບໍ່? ສອງ ເອົາ ສອງເຄິ່ງ ເອົາ ສາມ ສາທຸ ໄຊຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິໄຊໂຍ ໂຫຫິ ໄຊຍະສຸ ໄຊຍະມັງຄະເລ ອະປະລາຈິຕະ ລັງເກ ສີເສ ປະທະວິ ໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ໂມທັນຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ໂມ ດັງໆ ຂໍໃຫ້ຮັ່ງໃຫ້ມີ ສາທຸ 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 ອະນຸໂມທາມິ. ອ້າວ ບຸນໃຫຍ່ ບຸນສູງ ບຸນສົ່ງ ຮັ່ງມີດີໄດ້ ໄດ້ບຸນນຳກັນເບິ